ທ່ານຜູ້ຊົມທີ່ເຄົາລົບ, ສຳລັບຄໍລຳຊົມເຊີຍ 50 ປີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີໄຊໃນມື້ນີ້, ພວກເຮົາກໍມີບົດກ່ຽວກັບ 50 ປີແຫ່ງການສ້າງສາ ແລະ ພັດທະນາຂະແໜງການສຶກສາ, ວິທະຍາສາດ ແລະ ກິລາ ຕໍ່ກັບວຽກງານສ້າງສາພັດທະນາປະເທດຊາດ ມານຳສະເໜີໃຫ້ກັບທ່ານຜູ້ຊົມນັ້ນໄດ້ຕິດຕາມຮັບຊົມກັນ. ວັນຊາດທີ 2 ທັນວາ ປີ 1975 ເມື່ອປະເທດຊາດໄດ້ຮັບອິດສະຫຼະພາບ ແລະ ປະກາດສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກະຊວງສຶກສາທິການໄດ້ເກີດຂຶ້ນຄຽງຄູ່ກັບການກໍ່ສ້າງ ແລະ ພັດທະນາປະເທດຊາດຕະຫຼອດ 50 ປີຜ່ານມາ. ກະຊວງສຶກສາທິການ ແລະ ກິລາ ໄດ້ຮັບໜ້າທີ່ທີ່ສຳຄັນຢ່າງຍິ່ງໃນການສ້າງປະຖົມປັດໄຈພື້ນຖານຂອງສັງຄົມ ໂດຍຜ່ານການສຶກສາ, ວິທະຍາສາດ ແລະ ກິລາ, ເຊິ່ງເປັນເຄື່ອງມືໃນການພັດທະນາຊັບພະຍາກອນມະນຸດ ໃຫ້ກາຍເປັນພະລັງງານຂັບເຄື່ອນປະເທດຊາດໃຫ້ກ້າວໜ້າຢ່າງຍືນຍົງ, ປຽບສະເໝືອນທວນໄຟທີ່ສ່ອງແສງສະຫວ່າງແຫ່ງປັນຍາ ແລະ ຄວາມຮູ້ທີ່ບໍ່ມີວັນດັບມອດຂອງຄວາມຈະເລີນຮຸ່ງເຮືອງສີວິໄລ. ໃນໄລຍະປີ 1975 ຫາ 1990 ກະຊວງສຶກສາທິການໄດ້ວາງຮາກຖານໃນສະພາບທີ່ລຳບາກ, ປະເທດຊາດຢູ່ໃນສະພາບຫຼັງສົງຄາມ ແລະ ມີຄວາມຂາດແຄນຄູອາຈານ, ໂຮງຮຽນ ແລະ ອຸປະກອນການຮຽນການສອນ. ແຕ່ດ້ວຍການນຳພາຂອງພັກ ແລະ ລັດຖະບານ, ກະຊວງສຶກສາທິການໄດ້ເຮັດໜ້າທີ່ເປັນແສງສະຫວ່າງແຫ່ງສະຕິປັນຍາ, ສ້າງໂຮງຮຽນຂຶ້ນໃນຂອບເຂດທົ່ວປະເທດ, ສ້າງຫຼັກສູດພື້ນຖານແຫ່ງຊາດ ແລະ ຝຶກອົບຮົມຄູອາຈານໃຫ້ມີທັກສະ ແລະ ມີຈິດສຳນຶກໃນການຮັບໃຊ້ຊາດ. ໃນໄລຍະປີ 1991 ຫາ 2000 ຂະບວນການປະຕິຮູບການສຶກສາໄລຍະນີ້, ປະເທດຊາດເຂົ້າສູ່ເສດຖະກິດຕະຫຼາດແບບໃໝ່, ພ້ອມທັງການປັບປຸງໂຄງສ້າງການບໍລິຫານການສຶກສາ. ກະຊວງສຶກສາທິການໄດ້ອອກນະໂຍບາຍແບບໃໝ່ ເຊັ່ນ ການຂະຫຍາຍການສຶກສາຂັ້ນພື້ນຖານສູ່ເຂດຊົນນະບົດຫ່າງໄກສອກຫຼີກ, ການສົ່ງເສີມການສຶກສາຂອງເດັກຍິງ ແລະ ເດັກທີ່ຂາດເຂີນທາງດ້ານເສດຖະກິດ, ລວມທັງການເລີ່ມການສ້າງລະບົບການສຶກສານອກໂຮງຮຽນ ເພື່ອໃຫ້ປະຊາຊົນທຸກກຸ່ມໄດ້ມີໂອກາດຮຽນຮູ້ຕະຫຼອດຊີວິດ. ໃນໄລຍະປີ 2001 ຫາ 2010 ການຍົກລະດັບມາດຕະຖານການສຶກສາໃນທົດສະວັດນີ້, ກະຊວງສຶກສາທິການ ແລະ ກິລາໄດ້ເຂົ້າຮ່ວມກັບນານາປະເທດໃນການຜະລິດບຸກຄະລາກອນທີ່ມີຄຸນນະພາບ ຜ່ານໂຮງຮຽນວິຊາຊີບ ແລະ ມະຫາວິທະຍາໄລຕ່າງໆ ໃນການຈັດການສຶກສາເພື່ອທຸກຄົນ ແລະ ການສ້າງຫຼັກສູດແຫ່ງຊາດໄດ້ຖືກດຳເນີນໄປຢ່າງກວ້າງຂວາງ. ນອກຈາກນັ້ນ, ການຝຶກອົບຮົມຄູອາຈານ ແລະ ການພັດທະນາຫຼັກສູດໄດ້ຮັບການພັດທະນາ, ໂດຍສະເພາະຄຸນນະພາບການສອນໄດ້ຮັບການພັດທະນາຢ່າງເປັນໄລຍະທີ່ສຳຄັນ. ໃນໄລຍະປີ 2011 ຫາ 2020 ກ້າວເຂົ້າສູ່ຍຸກດິຈິຕອນ ແລະ ການຮ່ວມມືກັບສາກົນ, ກະຊວງສຶກສາໄດ້ມີການຜະລິດ ແລະ ຂະຫຍາຍຄວາມຮູ້ຜ່ານໂຄງການການສຶກສາດິຈິຕອນ, ໂຮງຮຽນອັດສະລິຍະ, ສື່ການຮຽນການສອນ ແລະ ການຮ່ວມມືກັບອົງການຈັດຕັ້ງສາກົນ. ການຮ່ວມມືໃນຄັ້ງນີ້ເປັນພື້ນຖານໃນການຍົກລະດັບຄຸນນະພາບການສຶກສາລາວໃຫ້ທັນສະໄໝທຽບເທົ່າກັບບັນດາປະເທດ. ໃນໄລຍະປີ 2021 ຫາ 2025 ກະຊວງສຶກສາທິການ, ວິທະຍາສາດ ແລະ ກິລາ ໄດ້ດຳເນີນການປັບປຸງຄຸນນະພາບການສຶກສາຄັ້ງໃຫຍ່ ທັງສາຍສາມັນສຶກສາ, ອາຊີວະສຶກສາ ແລະ ການສຶກສາຊັ້ນສູງ ໃຫ້ສອດຄ່ອງກັບມາດຕະຖານສາກົນ ແລະ ທັນສະໄໝ, ທັນຍຸກດິຈິຕອນ 4.0. ໃນທ້າຍສະໄໝນີ້, ສະພາແຫ່ງຊາດໄດ້ມີການຮັບຮອງເອົາກົດໝາຍວ່າດ້ວຍສາມັນສຶກສາ ເພື່ອວາງຮາກຖານການພັດທະນາການສຶກສາຢ່າງຍືນຍົງ. ພ້ອມກັນນັ້ນ, ກະຊວງສຶກສາຍັງໄດ້ມີການປັບປຸງຫຼັກສູດ, ຕຳລາ ແລະ ພັດທະນາສື່ດິຈິຕອນ ເພື່ອເປັນການຍົກລະດັບຄຸນນະພາບການຮຽນຮູ້ໃຫ້ທັນສະໄໝ ແລະ ກະຊວງສຶກສາໄດ້ມີການກຳນົດໃນແຜນ 10 ວ່າດ້ວຍການປັບປຸງໂຄງສ້າງການສຶກສາສາຍສາມັນສຶກສາຄືນໃໝ່ ຈາກລະບົບ 5+4+3 ມາເປັນລະບົບ 6+3+3 ເຊິ່ງເປັນຮູບແບບທີ່ມີປະສິດທິພາບ, ສອດຄ່ອງກັບຂັ້ນຕອນຂອງການພັດທະນາທີ່ສຳຄັນຂອງເດັກ ແລະ ສອດຄ່ອງກັບພາກພື້ນ ແລະ ສາກົນ. ສຳລັບດ້ານວິທະຍາສາດການສຶກສາໃນໄລຍະໃໝ່, ກະຊວງສຶກສາທິການ ແລະ ກິລາ ໄດ້ມີການສົ່ງເສີມວຽກງານສະຖາບັນຄົ້ນຄວ້າວິທະຍາສາດການສຶກສາແຫ່ງຊາດ, ສະຖາບັນວິທະຍາສາດ ແລະ ນະວັດຕະກຳ, ສູນວິໄຈ, ສູນສະຖິຕິ, ສູນ ICT, ສູນຂໍ້ມູນວິທະຍາສາດແຫ່ງຊາດ ແລະ ໄດ້ມີການສົ່ງເສີມການຄົ້ນຄວ້າວິໄຈພາກພື້ນ ທີ່ມີຜົນປະໂຫຍດຕໍ່ກັບການພັດທະນາເສດຖະກິດສັງຄົມ ເຊັ່ນ ການພັດທະນາຫຼັກສູດສາຍສາມັນສຶກສາ, ສາຍອາຊີວະສຶກສາ ແລະ ການສຶກສາຊັ້ນສູງໃຫ້ສອດຄ່ອງຕໍ່ຄວາມຮຽກຮ້ອງຕ້ອງການຂອງການພັດທະນາການສຶກສາໃນໄລຍະໃໝ່ ໃນການເກັບຮັກສາພັນພືດທ້ອງຖິ່ນ ແລະ ພັດທະນາອາຊີວະສຶກສາ ແລະ ການພັດທະນາຊີວະພາບອຸດສາຫະກຳ ແລະ ການປັບປຸງການຜະລິດສິນຄ້າທີ່ມີມູນຄ່າເພີ່ມ. ດ້ານການກິລາ ແລະ ກາຍະກຳ 50 ປີຜ່ານມາ, ການກິລາ ແລະ ກາຍະກຳຂອງປະເທດລາວໄດ້ກ້າວໜ້າຢ່າງເປັນຮູບປະທຳ. ນັກກິລາລາວໄດ້ເຂົ້າຮ່ວມການແຂ່ງຂັນລະດັບພາກພື້ນ ແລະ ສາກົນ ໄດ້ຮັບຫຼຽນຄຳ, ຫຼຽນເງິນ ແລະ ຫຼຽນທອງຢ່າງຕໍ່ເນື່ອງ, ສ້າງຊື່ສຽງໃຫ້ກັບປະເທດລາວ ແລະ ສ້າງແຮງບັນດານໃຈໃຫ້ເຍົາວະຊົນຫັນມາຮັກການອອກກຳລັງກາຍ ແລະ ຮັກສາສຸຂະພາບ. ດັ່ງນັ້ນ, ພາລະກິດໃນອະນາຄົດ ກະຊວງສຶກສາທິການ ແລະ ກິລາ ໄດ້ສືບຕໍ່ໃນການສ້າງພັດທະນາລະບົບການສຶກສາໃຫ້ທັນສະໄໝ, ສ້າງຄົນລາວໃຫ້ມີຄວາມຮູ້, ຄວາມສາມາດ, ມີຄຸນນະທຳ ແລະ ຮັບຜິດຊອບຕໍ່ສັງຄົມ, ພ້ອມທັງພັດທະນາວິທະຍາສາດ ແລະ ນະວັດຕະກຳໃຫ້ເປັນພະລັງຂັບເຄື່ອນໃນການສ້າງເສດຖະກິດສີຂຽວ ແລະ ຄວາມຍືນຍົງຂອງປະເທດ. ສັງລວມແລ້ວ, ຕະຫຼອດໄລຍະ 50 ປີແຫ່ງການສ້າງສາ ແລະ ພັດທະນາ, ກະຊວງສຶກສາທິການ, ວິທະຍາສາດ ແລະ ກິລາ ຂໍຢືນຢັນວ່າ ການສຶກສາແມ່ນໂຄມໄຟສ່ອງທາງສູ່ອະນາຄົດຂອງຊາດ ແລະ ຈະຍັງມີຄວາມໝັ້ນຄົງເປັນແຮງຂັບເຄື່ອນໃນການພັດທະນາຄົນລາວໃຫ້ກ້າວໄປສູ່ຄວາມຈະເລີນຮຸ່ງເຮືອງ, ພ້ອມກັບການກ້າວຍ່າງໝັ້ນຄົງຂອງປະເທດຊາດສູ່ອະນາຄົດໃໝ່ແຫ່ງຍຸກສະໄໝຄວາມຮູ້ ແລະ ປັນຍາ.